ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ສວນເບັນຈະກິຕິນະ, ຢູ່ທີ່ໃຈກາງເມືອງພີ່ນ້ອງ, ໃຈກາງກຸງເທບມະຫານະຄອນ. ກະຖືວ່າບັນຍາກາດນີ້ດີຫຼາຍເລີຍ, ເປັນສວນປ່າໄມ້ຂຽວງາມກວ້າງພໍສົມຄວນ ທີ່ວ່າເປັນປ່າຢູ່ໃຈກາງເມືອງໃຫຍ່ເລີຍລະພີ່ນ້ອງ, ໃຈກາງກຸງເທບມະຫານະຄອນ. ບັນຍາກາດນີ້ຖືວ່າຄັກສຸດເລີຍ. ຕອນນີ້ກໍຖືວ່າອາກາດດີເນາະ, ຕອນນີ້ມີລົມເບົາໆ ລົມອ່ອນໆ ກໍຖືວ່າບໍ່ຮ້ອນປານໃດ, ຄົນກໍບໍ່ຫຼາຍ. ດຽວອຸ່ນໃຈຈະພາຍ່າງໄປຕາມທາງເລີຍ. ອັນນີ້ຄ້າຍໆຄືກັບວ່າເປັນສະກາຍວອກເນາະ. ຕອນອຸ່ນໃຈຈະຂຶ້ນມາ ເຫັນປ້າຍຢູ່ວ່າຫ້າມເອົາລົດຖີບ ລົດຈັກກະຍານຂຶ້ນ ສຳລັບຄົນຍ່າງໂດຍສະເພາະພີ່ນ້ອງ. ດຽວອຸ່ນໃຈຈະພາຍ່າງອອກໄປ ແລ້ວກໍຜ່ານສວນນີ້ໄປ. ໂອ້ ບັນຍາກາດຄັກຫຼາຍ. ເປັນສະຖານທີ່ຢູ່ໃຈກາງເມືອງ ແຕ່ງຽບສະຫງົບພີ່ນ້ອງ, ຄົນກໍບໍ່ຫຼາຍ. ຖ້າເປັນຕອນເຊົ້າຕອນແລງ ອາດຈະມີຄົນມາອອກກຳລັງກາຍຫຼາຍຢູ່. ມຸມນີ້ຖືວ່າງາມເລີຍ ມຸມນີ້ພີ່ນ້ອງ, ເຫັນຕຶກຢູ່ທາງໜ້າ ເພາະວ່າຂົວນີ້ຈະສູງພໍສົມຄວນ ກໍຈະໄດ້ວິວຂົວ ຫຼືວ່າເປັນສະກາຍວອກເນາະ. ໂອ້ ຄັກຫຼາຍ ຄັກຫຼາຍ. ຖືວ່າມີເປັນໂຊນ ເປັນໂຊນ ແຕ່ອຸ່ນໃຈບໍ່ແນ່ໃຈວ່າມີໂຊນກ່ຽວກັບຫຍັງແດ່ ເພາະວ່າບໍ່ໄດ້ຍ່າງອ້ອມຈົນຈອດເນາະ, ມາຖ່າຍເອົາແຕ່ຈຸດທີ່ວ່າເປັນຈຸດທີ່ງາມໆແບບນີ້ ມຸມສູງ ຖືວ່າລ້ຽວໄປແຈໃດມຸມໃດກະເປັນແຕ່ຕຶກອ້ອມລອບເລີຍແຫຼະພີ່ນ້ອງ. ຄວາມຈິງແລ້ວອຸ່ນໃຈກໍມາທ່ຽວກຸງເທບນີ້ຫຼາຍເທື່ອພໍສົມຄວນເນາະ, ແຕ່ວ່າບໍ່ມີໂອກາດໄດ້ມາຈຸດນີ້. ລອບນີ້ລອງມາເບິ່ງ ກໍຖືວ່າບັນຍາກາດດີ. ຢູ່ທາງລຸ່ມນີ້ກໍເປັນສວນ ເປັນດອກບົວເນາະ, ເປັນສວນໜອງນ້ຳທີ່ວ່າມີດອກບົວ. ຍາມນີ້ກໍຖືວ່າເລີ່ມເຂົ້າໜ້າຝົນແລ້ວ, ກະຕົ້ນໄມ້ໃບຫຍ້າຕ່າງໆ ກໍຖືວ່າຂຽວ ຂຽວງາມ. ນອກຈາກມີສະກາຍວອກຢູ່ເທິງພຸ້ນພີ້ແລ້ວ ກໍຈະມີທາງລຸ່ມ ກໍມີທາງທີ່ວ່າຍ່າງ ຖ້າທ່ານໃດບໍ່ມັກຍ່າງແດດ ຫຼືວ່າຮ້ອນ ກໍສາມາດຍ່າງຢູ່ທາງລຸ່ມ ເປັນທາງທີ່ວ່າຢູ່ກ້ອງຮົ່ມຕົ້ນໄມ້ເນາະ, ແລ້ວກໍມີທາງຂີ່ລົດຖີບ ປັ່ນຈັກກະຍານໄປຕາມລອບໆຮົ່ມໄມ້ຢູ່ທີ່ສວນແຫ່ງນີ້ເນາະ. ຄັກໆ ພີ່ນ້ອງ ງາມຫຼາຍ. ດຽວຈະພາຍ່າງອອກໄປລຸ່ມພຸ້ນພີ່ນ້ອງ, ທາງໜ້າພຸ້ນມີຫຍັງແດ່ ລອງໄປເບິ່ງນຳກັນພີ່ນ້ອງເອີຍ. ເຂົ້າມາໂຊນນີ້ກໍຈະມີຕົ້ນໄມ້ໃຫຍ່ແບບນີ້ ແລ້ວກະຮົ່ມເຢັນລະພີ່ນ້ອງ, ມີຕົ້ນໄມ້ຢູ່ທີ່ໃດ ຄວາມຮົ່ມເຢັນເປັນສຸກກະມີ. ເກີດຂຶ້ນແນ່ນອນພີ່ນ້ອງ. ຍ່າງຕາກແດດຮ້ອນໆ ມາມຸມນີ້ກໍຖືວ່າເຢັນກາຍສະບາຍໃຈ. ຫຼັງຈາກລົງຈາກເປັນສະພານລອຍຟ້າ ຫຼືວ່າເປັນສະກາຍວອກ ຍ່າງມາຕື່ມໜ້ອຍໜຶ່ງກໍຈະມາຮອດຈຸດນີ້. ໂອ້ ເປັນຈຸດທີ່ວ່າງາມເລີຍພີ່ນ້ອງ. ທະເລສາບບໍ ຫຼືວ່າເປັນລັກສະນະເປັນໜອງນ້ຳເນາະ ເປັນໜອງນ້ຳທີ່ວ່າອ້ອມຮອບໄປດ້ວຍຕຶກເນາະພີ່ນ້ອງເອີຍ ແລ້ວກໍມີທາງສາມາດຍ່າງອ້ອມຮອບໜອງນີ້ ສາມາດປັ່ນລົດຖີບກໍໄດ້ພີ່ນ້ອງ. ກໍຖືວ່າເປັນສະນ້ຳໜອງນ້ຳໃຫຍ່ພໍສົມຄວນເນາະ. ກໍມີໂຊນທີ່ວ່າສາມາດປັ່ນເປັນເຮືອເປັດພີ່ນ້ອງ. ໂອ້ ງາມຫຼາຍ ງາມຫຼາຍ. ບັນຍາກາດມື້ນີ້ກໍງາມເດ້ ທ້ອງຟ້າອາກາດນີ້ກໍຖືວ່າປອດໂປ່ງແຈ່ມໃສດີ. ໂອ້ ບັນຍາກາດດີດີ ງຽບສະຫງົບດີ. ມື້ນີ້ໜ້າຈະເປັນຊ່ວງທີ່ວ່າ ຕອນນີ້ກໍຕອນບ່າຍເນາະ 2-3 ໂມງ. ຖ້າເປັນຊ່ວງແລງໆ ໜ້ອຍໜຶ່ງ ຫຼືວ່າປະມານ 5-6 ໂມງແລງບໍ ຫຼືວ່າຕອນເຊົ້າເນາະ ອາດຈະມີຜູ້ຄົນມາຍ່າງຊົມບັນຍາກາດ ຫຼືວ່າມາອອກກຳລັງກາຍກໍໄດ້ ເພາະວ່າຕອນນີ້ກໍຍັງຮ້ອນແດ່ພີ່ນ້ອງ. ກໍເປັນໂມງເຮັດວຽກເຮັດງານໄດ້ເນາະ. ງາມຫຼາຍ ງາມຫຼາຍພີ່ນ້ອງ. ກໍຖືວ່າເປັນສວນທີ່ວ່າເປັນສວນສາທາລະນະທີ່ວ່າກວ້າງໃຫຍ່ພໍສົມຄວນ ທີ່ຕັ້ງຢູ່ໃຈກາງເມືອງໃຫຍ່ແບບນີ້ພີ່ນ້ອງ ໃຈກາງກຸງເທບມະຫານະຄອນ. ແລ້ວກໍມີປ່າໄມ້ ມີໜອງນ້ຳ ພື້ນທີ່ປ່າໄມ້ຫັ້ນກໍຈະເປັນຂອງ ມີໜອງນ້ຳ ກໍຖືວ່າຕົ້ນໄມ້ໃບຫຍ້ານີ້ໜ້າຈະຂຽວຕະຫຼອດປີ ເພາະວ່າມີນ້ຳຫຼາຍ. ກໍຖືວ່າເປັນທຳມະຊາດທີ່ວ່າຢູ່ໃຈກາງກຸງເນາະ ໃຈກາງເມືອງ ແລ້ວກະສັດສາວາສິ່ງ ນົກຕ່າງໆເນາະ ເປັນສິ່ງທີ່ມີຊີວິດທີ່ວ່າເກື້ອກູນກັນ ອາໄສຢູ່ທີ່ໃຈກາງເມືອງແຫ່ງນີ້ ກໍຖືວ່າສຸດຍອດເລີຍພີ່ນ້ອງເນາະ. ກໍຖືວ່າເປັນຄັ້ງແລກທີ່ອຸ່ນໃຈມາຈຸດນີ້. ຖ້າຫາກທ່ານໃດມີໂອກາດໄດ້ມາກຸງເທບມະຫານະຄອນເນາະ ກໍຢ່າລືມແວະມາເບິ່ງພີ່ນ້ອງ. ງາມຫຼາຍ ງາມຫຼາຍ. ກໍຊິປະມານນີ້ເນາະພີ່ນ້ອງເອີຍ. ສຳລັບວິດີໂອນີ້ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງ. ກໍຄືເກົ່າເນາະ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມຮັບຊົມ. ກໍຫວັງວ່າຫາກທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.